ສະບາຍດີ ຢູ່ກັບພວກເຮົາຜູ້ບ່າວບ້ານນາເຊັ່ນເຄີຍ. ກະມື້ນີ້ເຮົາຈະມາເຮັດແບບວ່າສົ່ງຂະໜົມເນາະ ມີແມ່ນສົ່ງສາກ ສົ່ງຂະໜົມ ເອົາຂະໜົມມາເຮັດ ເອົາເສື້ອນີ້ ແລ້ວກະເອົານ້ຳເສື້ອ ແລ້ວກະໃຫ້ມັນເປື່ອຍ ແລ້ວກະກິນ. ອັນນີ້ກະຢູ່ກັບທ້າວເອັຟເພິ່ນ ຜູ້ບ່າວເອັຟເພິ່ນ ແກະ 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 ໃສ່ໝາງ. ນີ້ຄື ຈັກລົດເທື່ອ. ມື້ນີ້ເຮົາຈະມາເອົາຂະໜົມນີ້ເຮັດອັນນັ້ນ ເຮົາຈະມາເຮັດຊາ ຊາກິນເນາະ. ເຮົາກະເອົາຮູບເສື້ອໄວ້ນີ້ ແລ້ວກະເອົານ້ຳເທາະເສື້ອ ເອົາ ແລ້ວກະກິນບາດນີ້. ໂອເຄ ຕອນນີ້ຜູ້ບ່າວເອັຟເພິ່ນກຳລັງແກະຢູ່ ແກະເທື່ອລະອັນມື້ນີ້ລະ ແກະເສື້ອກະ ມື້ນີ້ເຮົາຈະມາເຮັດອັນນີ້ແຫຼະເນາະ. ມື້ນີ້ກະບໍ່ມີເຜີຫຼາຍ ທົກເຫື່ອ ທົກເຫື່ອກິນ. ໃນຂະນະທີ່ກຳລັງແກະຂະໜົມ ເຮົາກະເອົານ້ຳໄປເຊບກ່ອນ. ເຮົາຕ້ອງຕົ້ມນ້ຳໄວ້ຖ້າເດ້. ແກະໄວ້ເດີ. ຈ້າ ຈ້າ ຈ້າ. ເລັ່ງມືແດ່. ນີ້ຄືໜ້າຕາທີ່ຫຼັງຈາກທີ່ເຮົາເຮັດແລ້ວ ຜົນງານຂອງເຮົາແລ້ວ. ຕອນນີ້ກະກຽມເຄື່ອງຮຽບຮ້ອຍແລ້ວກະ ອັນນີ້ຄືຜູ້ແກະຂະໜົມ ແກະເສື້ອເສັດແລ້ວ. ເຈົ້າຮ້ອນ. ເອົານ້ຳໃສ່ດູ ລອງເບິ່ງມັນລະເປັນແນວໃດ. ຈະບັກໂຈດເຂົາໃສ່. ເອົາໂຈດເທາະໃສ່. ຢ້ານມັນລົງ ໄວໆ. ມັນບໍ່ແຕກບໍ່ນີ້? ຮະ? ມັນບໍ່ແຕກບໍ່? ແກ້ວນີ້ ເອົານະ ພໍ ພໍ ຄົນໄມ່ໄດ້. ໂອເຄ ຫຼັງຈາກນັ້ນກະເຮົາກະເປີດ ພໍແລ້ວ. ຕົວນີ້ມັນຄືບໍ່ມີສີຊະ. ແລ້ວກະຂະຫຼົ່ນມັນໃຫ້ມັນເປື່ອຍ. ມັນຕິດເວີຍ. ມັນຍັງລະເປື່ອຍ. ມັນຊູ ໂອ້ ມັນເຫຼວເລີຍເວີຍ. ແຄ່ກະດິກະດິເລີຍໄດ໋ ເບິ່ງດູ. ມຶງມາຕັດເຈີເລີຍໃຫ້. ເລີ່ມສີສັນມາແລ້ວຕອນນີ້. ແບບ ກຳລັງມີສີສັນ ມັນກະເລີ່ມເປື່ອຍແລ້ວ ຂະໜົມກອງນີ້ກະ ແບບ ເປັນອະໄລ ກິ່ນຫອມໆບໍ່? ຫອມຢູ່ເດ້. ຫິວໆ ຈັງເລີຍ. ເບິ່ງນະ ເບິ່ງນະ. ມັນເປັນມະເຮັງຕາຍບໍ່? ມັນແນວນີ້ ມະເຮັງຢູ່ ຊ່ຳນີ້ກະເປັນມະເຮັງ. ມະເຮັງຕາຍ ພິສູດນະ. ໂອ້ໂຫ ຕິດ ຕິດ ຕິດ. ອັນນີ້ກະຄືສີສະພອນກຳລັງຄົນ. ໂອ້ ເຫຼວຂະໜາດເນາະ. ມັນຄືອ່ອນແທ້ປະ? ປານຢາງມະຕອຍ. ກູແກງເຮົາ ແກງເຮົາເວີຍ. ຕອນນີ້ກະກຳລັງໄດ້ທີ່. ໂອ້ ເປັນຂຸ່ນໆ ຈະຄືນ້ຳເພິ່ນວ່າ ນ້ຳຕົ້ມຍຳກຸ້ງ. ນີ້ຄືນ້ຳໜຽວນີ້. ເອົາໄປ. ເອີຍ ຄືເຫັນກຸຄານ. ຕອນນີ້ຕິດກົ້ນ ຕິດກົ້ນຈອກ ມັນເຂັ້ມແຂງໂພດ. ນ້ຳ ເຮົາໂທເອົານ້ຳມາກ່ອນເນາະ ແລ້ວກະກຳລັງຕິດກົ້ນຈອກຢູ່. ປ້າ ແຊບວ່ະ ແຊບເດ້ ແຊບກວ່າເຮົາກິນອັນຂະໜົມມັນນະ. ອີ່ຫຼີໃດ໋. ຊີມເບິ່ງດູ ຊີມເບິ່ງດູ ເປັນແນວໃດ? ລົດຊາດມັນສົ້ມໆ ມັນໆ ແຊບເນາະ. ແຊບໆ ໆ ດີຊະ ກູລະແກະຜົນສຳເລັດແລ້ວສູ. ສົ້ມໆ ມັນໆ ຕ້ອງ ລອງໂຕນີ້ ໂຕນີ້ເປັນລົດສົ້ມ. ນີ້ຊະ ສົ້ມແບບ ມະນາວ. ນີ້ຊະ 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 ເຫັນບໍ່? ໂຕນີ້ມັນຈາງບາແລດຢູ່. ຈາງເນາະ. ມີຊູໂຕນີ້ເນາະ. ເຢັນໆ ມີຊູໂຕນີ້ ມີແຊບກວ່າ. ຢ່າແຊບຕ້ອງຍົກສົດກ່ອນ. ລອງຊີມເບິ່ງ. ເປັນຄິວໆ. ເປັນແນວໃດລົດຊາດ? ເປັນຄິວໆ. ຄິວ ແບບຄິວແບບໃດ? ຄິວແບບແຊບ ແລ້ວກະແຊບມານຳຫຼັງ. ອໍ. ແຊບກວ່າເຮົາກິນທຳມະດາໂຕນີ້. ອັນນັ້ນເນາະ ຖືວ່າລົດຊາດດີ ຕ້ອງຖາມນັ້ນຜູ້ບ່າວເອັມເບິ່ງ. ນີ້ເລີຍຜູ້ບ່າວເອັມ ແຊບ ແຊບ ແຊບ. ເດີ ອີ່ມກ່ອນ ໄປເລື້ອຍໆ ນາຍແລ້ວບໍ່? ຍັງ ຍັງໜ້ອຍໜຶ່ງ ນີ້ໃຫ້ເບິ່ງ ຍັງບໍ່ທັນນາຍແລ້ວ. ວ່າເປັນໝາເຂົ້າ ເປັນກຳລັງຄົນຢູ່ ເອົາ ຄົນ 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 ຄົນໄປ ຄົນໄປ. ຖ້າໄດ້ໄປນັ່ງຢູ່. ຂະໜົມຕອນນີ້ກະຍັງເຫຼືອໜ້ອຍໜຶ່ງ. ເອົາ ມຶງກະຕົກລອບໄປເລີຍບັກແຕນ ຕົກລອບໄປເລີຍ. ຕອນນີ້ກະຖືວ່າເຮົາຍັງໜ້ອຍໜຶ່ງ ທາງກົ້ນມັນແລ້ວແລ້ວ. ສີສັນກະອອກມາເປັນແບບນີ້ແຫຼະ ຖືວ່າໃຊ້ໄດ້ໂຕນີ້ ຖືວ່າແຊບ ລອງໄປເຮັດເບິ່ງ. ໂອເຄ ຕອນນີ້ກະແລ້ວແລ້ວ ກະໜ້າຕາກະອອກເປັນມາແບບນີ້ ອອກມາເປັນແບບນີ້ແລ້ວເນາະ. ອັນນີ້ຄືໂຕເປັນໂຕນີ້ ອັນລົດຜິດອັນນີ້ເຂົາ ລົດຜິດກໍ ລົດໝາກເກງເນາະ. ລົດຫາ ຂະໜົມລົດ ລົດ ຂະໜົມລົດຜິດເອີນ. ໂຕນີ້ກະເປັນ ໂອ້ ສັດ ໂອ້ ຫາ ແມ່ນ ໂຕນີ້ກະເປັນຊາມະນາວ. ຂອງຂ້ອຍ ເພິ່ນແບ່ງພູດ ເພິ່ນແບ່ງພູດກັນ ມັນຕ້ອງເອົາສະຕິເດ້. ສາມ ໂອເຄ ລອງຊີມເບິ່ງ ລອງຊີມເບິ່ງ ແລ້ວກະລອງຊີມເບິ່ງ ສາມ ຫົກ ເຈັດ ແປດ ເປັນໃດລະ? ມັນກະຫວານໆ ສົ້ມໆ ນີ້ຄືແບບຕອນກິນເຫຼົ້າຂາວແລ້ວກືນລົງກັນ ແບບຫຶ່ນໆ ມັນນັ້ນແຫຼະ. ຫຶ່ນເນາະ ມີລົດຊາດຫຶ່ນດີເນາະ. ບຸນບານເນາະ ເຮີ້ຍ ຊື້ມາຈັກຖົງໜຶ່ງນະ ເອົາ ໂອ້ ເຮັດຂະລຸ່ນຂະລຸ່ນ ແລ້ວປະສົມເຫຼົ້າ. ແຊບຢູ່. ອັນນີ້ຄື ເນາະ ລົດຊາດກະຖືວ່າອອກມາແຊບເນາະ ຖືວ່າແຊບຢູ່ເດ້ ຖືວ່າໂອເຄຢູ່. ຂ້ອຍໄດ້ໂຕນີ້ ໂອເຄຢູ່ ໂອເຄຢູ່. ເອົາໂຕນັ້ນມາເບິ່ງ ສີສົມພອນ. ອັນນີ້ກະ ໂຕນີ້ກະຄືວ່າແຊບ ແຊບຄົນລະແບບເນາະ. ເຈັບທ້ອງ ສອງອັນນີ້ ໂອ້ ທ້ອງຈ່ອຍໆ ຈັກສູດຫາຂອງມັນ. ອັນສອງອັນນີ້ກະຖືວ່າສູສີ ແບບມັນກະແຊບຄົນລະແບບເນາະ. ນີ້ສູສີເດ້ ໂຕນີ້ມັນຫຼາຍກວ່າ ໂຕນີ້ມັນໜ້ອຍເບິ່ງໜຶ່ງ. ເກີດນີ້ ເອົາຄວາມແຊບ ເອົາຄວາມແຊບ ຄວາມແຊບບໍ່? ຄວາມແຊບ ເອົາຄວາມຫຼາຍ. ຈະຈົບພຽງເທົ່ານີ້ແລ້ວກັນ ການປະສົມຂະໜົມເນາະ. ນີ້ຄືວິທີການເຮັດບ້າໆ ຂອງຜູ້ບ່າວບ້ານນາ. ລອງໄປເຮັດເບິ່ງນະທຸກຄົນ ຖ້າຢາກກິນກະແຊບຢູ່ເດ້ ຮັບປະກັນຈາກຜູ້ບ່າວບ້ານນາ. ເຈັບທ້ອງແນ່ນອນ ຢ່າໄປເຮັດເດັດຂາດໄດ໋. ຄລິບນີ້ກະບໍ່ມີໃຜຫຼາຍນະ ຄັນເຜີຈະເຮັດຕາມກະເຮັດໄດ້ ແຕ່ບອກໄປກ່ອນ ເຜີມັນຈະເຈັບທ້ອງອີກ. ຖ້າທ້ອງບໍ່ດີນີ້ເຮັດເລີຍ ທ້ອງບໍ່ດີນີ້ ຢ່າໄປເຮັດເທື່ອໃດ. ຢ່າໄປເຮັດດີກວ່າ ຮອດທ້ອງຈ່ອຍປັດຈຸບັນນີ້. ເວົ້າຫຼາຍໄປແລ້ວ ກໍມາແຊບໜຶ່ງ. ໂອເຄ ຄລິບນີ້ກະຈົບຄລິບພຽງເທົ່ານີ້ແຫຼະ. ຢ່າລືມກົດຕິດຕາມພວກເຮົາທາງເຟສຜູ້ບ່າວບ້ານນາ ແລ້ວກະ ກູເກີນ ຕິດຕາມທາງກູເກີນພ້ອມ. ຈົບຄລິບພຽງເທົ່ານີ້ແຫຼະ ຂໍຂອບໃຈທີ່ຮັບຊົມ. ກ່ອນຈະໄປຢ່າຟ້າວໄປເນາະ ຢ່າຟ້າວໄປ ມາເບິ່ງພວກເຮົາ ອັນ ເອົານ້ຳແຂງໄປກ່ອນ. ມື້ກີ້ໃຫ້ກະຄິດເອາະ ຄວາມຄິດໄອເດຍຈາກຜູ້ບ່າວແຕ້ນ ເອົານ້ຳແຂງໃສ່ກິນລອງເບິ່ງ. ປານນັ້ນລະແຊບກວ່າເກົ່າບໍ່? ຊື້ມັນກະຄືລະແຊບຢູ່ເດ້. ສີມັນຈະຄືໂຄກເນາະ. ຈະຄືນ້ຳໂຄກກັນ. ເສຍດາຍແຕ່ບໍ່ມີຟອງ. ໃຊ້ໄດ້ ໃຊ້ໄດ້ ໃຊ້ໄດ້ບໍ່? ແຊບກວ່າເກົ່າ ອີ່ຫຼີເດ້. ມັນແບບເຢັນໆ ແບບພໍດີແຊບ ສີກະຊິຈະຄືນ້ຳໂຄກ. ມາຊິມແດ່ ຊິມແດ່. ມີຢາເຈັບທ້ອງບໍ່? ຊິມແດ່. ບໍ່ແມ່ນເຈັບທ້ອງ ມັນກະຄືອົມຂະໜົມເນາະ. ເປັນຈັ່ງໃດ? ດີກວ່າເກົ່າຢູ່. ແບບມັນເຢັນສົດຊື່ນນະ. ໂອເຄ ໃສ່ໄປແລ້ວ. ເຈົ້າ ມີແມ່ນເຈົ້າເຢັນເອົານ້ຳໂຄກ. ມີແມ່ນນ້ຳໂຄກຢູ່ເດ້. ເອົາກໍຖືວ່າໃຊ້ໄດ້ເນາະ. ນີ້ແຫຼະ ແຊບ ແຊບ ແຊບ. ຢ່າລືມຕິດຕາມພວກເຮົາເລີຍ. ຈົບຄລິບອີ່ຫຼີແລ້ວບັດນີ້.